າຍດີ, ຍິນດີຕ້ອນຮັບອີກເທື່ອໜຶ່ງ. ເຮົາຫວັງວ່າເຈົ້າສາມາດເຫັນແລ້ວວ່າ ການສ້າງນະວັດຕະກຳສາມາດເຮັດໄດ້ງ່າຍສ່ຳໃດ. ຖ້າເຈົ້າກຳລັງຊອກຫາໂອກາດເພື່ອສ້າງນະວັດຕະກຳໃນທຸລະກິດຂອງເຈົ້າ, ໃຫ້ເອົາລູກຄ້າຂອງເຈົ້າເປັນຈຸດສຸມ ແລະ ຖາມຄຳຖາມທີ່ດີ ແລະ ບາງຄັ້ງນະວັດຕະກຳຂອງເຈົ້າອາດຈະກ່ຽວຂ້ອງກັບເຕັກໂນໂລຊີ ແລະ ອາດຈະບໍ່. ມັນສາມາດເປັນໄດ້ ແຕ່ກໍບໍ່ຈຳເປັນ. ແຕ່ມັນຕ້ອງເປັນນະວັດຕະກຳທີ່ລູກຄ້າຂອງເຈົ້າໃຫ້ຄວາມສົນໃຈ ແລະ ສ້າງກຳໄລໃຫ້ແກ່ທຸລະກິດຂອງເຈົ້າ. ແລະ ນີ້ເປັນບາງຕົວຢ່າງທີ່ເກີດຂຶ້ນ. ເມື່ອເຈົ້າສ້າງນະວັດຕະກຳ, ຄູ່ແຂ່ງຂອງເຈົ້າເຫັນໃນສິ່ງທີ່ເຈົ້າກຳລັງເຮັດ ແລະ ພວກເຂົາກໍຮຽນແບບໃນສິ່ງທີ່ເຈົ້າເຮັດ. ແຕ່ນັ້ນບໍ່ເປັນຫຍັງ, ຍ້ອນວ່າຖ້າເຈົ້າສ້າງນະວັດຕະກຳຢ່າງຕໍ່ເນື່ອງ, ມັນກໍບໍ່ແມ່ນບັນຫາສຳຄັນ, ເພາະວ່າພວກເຂົາກຳລັງສ້າງນະວັດຕະກຳຈາກການຮຽນແບບເຈົ້າ. ແຕ່ນັ້ນບໍ່ແມ່ນສິ່ງທີ່ເຈົ້າກຳລັງເຮັດ. ເຈົ້າກຳລັງສ້າງນະວັດຕະກຳໂດຍການສຸມໃສ່ສິ່ງທີ່ລູກຄ້າຂອງເຈົ້າຕ້ອງການ ແລະ ສິ່ງທີ່ພວກເຂົາຕ້ອງການຈາກເຈົ້າ ແລະ ທຸລະກິດຂອງເຈົ້າ. ແຕ່ສິ່ງໜຶ່ງທີ່ເຈົ້າຕ້ອງເຮັດແມ່ນ ໃຫ້ແນ່ໃຈວ່າການສ້າງນະວັດຕະກຳຢ່າງຕໍ່ເນື່ອງ ມັນບໍ່ຄວນເປັນສິ່ງທີ່ເກີດຂຶ້ນພຽງຄັ້ງດຽວ. ມັນບໍ່ຄວນເກີດຂຶ້ນພຽງແຕ່ເວລາທີ່ເຈົ້າເລີ່ມຕົ້ນທຸລະກິດ, ແຕ່ມັນຄວນເກີດຂຶ້ນຕະຫຼອດເວລາ. ດັ່ງນັ້ນ, ເຈົ້າເຮັດແບບນັ້ນໄດ້ແນວໃດ? ທີ່ຈິງມັນເຮັດໄດ້ງ່າຍກວ່າທີ່ເຈົ້າຄິດຫຼາຍ. ສິ່ງທີ່ເຕີ ແລະ ຈັນວິລາເຮັດແມ່ນ ໄດ້ຮັບຟັງສຽງໃໝ່ໆ. ພວກເຂົາໄດ້ໂອ້ລົມກັບລູກຄ້າຂອງພວກເຂົາເປັນປະຈຳ. ເຂົາເຈົ້າໄດ້ໂອ້ລົມກັບຄົນທີ່ພວກເຂົາພົບພໍ້ໃນຊຸມຊົນ ທີ່ພວກເຂົາໃຫ້ບໍລິການ ແລະ ໃນເຟສບຸກ. ບໍ່ພຽງແຕ່ຊອກຫາວິທີການພັດທະນາຜະລິດຕະພັນໃຫ້ດີຂຶ້ນກວ່າເກົ່າ ຫຼື ໃຫ້ບໍລິການລູກຄ້າດີຂຶ້ນ, ແຕ່ເພື່ອໃຫ້ໄດ້ແນວຄວາມຄິດໃໝ່ ສາມາດຊ່ວຍປັບປຸງທຸລະກິດ ແລະ ດຳເນີນທຸລະກິດຂອງພວກເຂົາ. ແລະ ສິ່ງຕໍ່ມາທີ່ພວກເຂົາເຮັດ ແມ່ນການສ້າງມຸມມອງໃໝ່. ພວກເຂົາບໍ່ພຽງແຕ່ໂອ້ລົມກັບຄົນທີ່ຢູ່ສາຍທຸລະກິດດຽວກັນ, ພວກເຂົາເຈົ້າຍັງໄດ້ໂອ້ລົມກັບຜູ້ທີ່ດຳເນີນທຸລະກິດປະເພດອື່ນໆ ເພື່ອໃຫ້ໄດ້ມຸມມອງໃໝ່. ແລະ ສິ່ງທີສາມທີ່ພວກເຂົາເຈົ້າເຮັດ ແມ່ນການລອງຜິດລອງຖືກຈັກສອງສາມຄັ້ງ. ຖ້າພວກເຂົາຍັງບໍ່ໝັ້ນໃຈກັບແນວຄວາມຄິດໃໝ່ ແລະ ພວກເຂົາເຈົ້າບໍ່ຄິດວ່າ ຖ້າມັນບໍ່ໄດ້ເດ? ພວກເຂົາຕ້ອງແນ່ໃຈວ່າພວກເຂົາສາມາດທົດລອງແນວຄວາມຄິດໃໝ່ນີ້ໄດ້ ໂດຍບໍ່ຈຳເປັນຕ້ອງໃຊ້ເງິນຫຼາຍ. ເຢີມົວຄົ້ນພົບວ່າຂີ້ໝູຂອງລາວຊ່ວຍໃຫ້ຜັກຂອງຄົນຂ້າງເຮືອນໃຫຍ່ໄວ ແລະ ງາມ. ດັ່ງນັ້ນ, ລາວຈຶ່ງໄດ້ຕັ້ງທຸລະກິດເສີມຂຶ້ນ ຄືການຂາຍຝຸ່ນຄອກໃຫ້ກັບຊາວກະສິກອນປູກຜັກໃນບ້ານຂອງລາວ. ແລະ ມັນໄດ້ສ້າງລາຍຮັບໜ້ອຍໜຶ່ງໃຫ້ລາວ, ແຕ່ມັນເປັນລາຍຮັບປະຈຳທີ່ຊ່ວຍໃຫ້ລາວສາມາດສ້າງຄອກໝູເພີ່ມ ແລະ ຂະຫຍາຍທຸລະກິດຄອກໝູຂອງນາງ. ນ້ອຍຮູ້ວ່າລູກຄ້າໃນທຸລະກິດອາຫານຂອງລາວຄຳນຶງເຖິງເລື່ອງລາຄາຫຼາຍ ແລະ ນັ້ນແມ່ນເຫດຜົນທີ່ລາວຄິດສ້າງລາຄາອາຫານສຸດພິເສດນີ້ຂຶ້ນມາໃຫ້ແກ່ພວກເຂົາ, ຄືຈ່າຍໃນລາຄາທີ່ຖືກກວ່າ ສຳລັບຊຸດທີ່ໄດ້ທັງອາຫານ ແລະ ເຄື່ອງດື່ມ ແທນທີ່ຈະຊື້ແຍກກັນ. ມັນເລີ່ມຕົ້ນຈາກການທົດລອງ, ແຕ່ວ່າມັນເປັນທີ່ນິຍົມຫຼາຍ, ເຊິ່ງເຮັດໃຫ້ມັນກາຍເປັນຮູບແບບການຂາຍໜຶ່ງຂອງລາວ. ແລະ ເນື່ອງຈາກວ່າການສ້າງນະວັດຕະກຳ ແທ້ໆແລ້ວແມ່ນການຮູ້ວ່າລູກຄ້າເປົ້າໝາຍຂອງເຈົ້າແມ່ນໃຜ ແລະ ມັນເລີ່ມຕົ້ນຈາກການໃຫ້ຂໍ້ສະເໜີທີ່ບໍ່ສາມາດຕ້ານທານໄດ້, ເຮັດໃຫ້ເຂົາເຈົ້າຕ້ອງມາເຮັດທຸລະກິດກັບເຈົ້າ. ລາວກຳລັງທົດລອງອີກໜຶ່ງກົນລະຍຸດໃໝ່, ຄືການຫຼຸດລາຄາພິເສດສຳລັບວັນຈັນ ແລະ ວັນອັງຄານ, ເຊິ່ງປົກກະຕິແລ້ວເປັນມື້ທີ່ງຽບເຫງົາສຳລັບລາວ. ຖ້າມັນເຮັດວຽກອອກມາໄດ້ດີ, ລາວກໍຈະສືບຕໍ່. ນີ້ແມ່ນສິ່ງທີ່ຜູ້ປະກອບການທັງສີ່ຄົນຄິດຢູ່ປະຈຳ. ໃນຄວາມເປັນຈິງ, ເຕີແມ່ນຮັບປະກັນວ່າ ລາວໄດ້ໃຊ້ເວລາຢ່າງໜ້ອຍໜຶ່ງມື້ໃນທຸກໆເດືອນ ຫຼື 2 ເດືອນ, ຄົ້ນຄິດວິທີທີ່ລາວສາມາດສ້າງນະວັດຕະກຳໃໝ່ໃນທຸລະກິດຂອງລາວ. ລາວຕ້ອງໄດ້ເຕືອນຕົນເອງສະເໝີວ່າ ສິ່ງເລັກໆນ້ອຍໆກໍສາມາດເປັນນະວັດຕະກຳເຊັ່ນດຽວກັນ. ສິ່ງທີ່ສາມາດຫຼຸດຜ່ອນຄ່າໃຊ້ຈ່າຍ, ສິ່ງທີ່ເພີ່ມຍອດຂາຍຂອງລາວ. ໂດຍສະເພາະແມ່ນສິ່ງທີ່ນຳໄປສູ່ການປັບປຸງຄຸນນະພາບຜະລິດຕະພັນຂອງລາວຢ່າງຕໍ່ເນື່ອງ. ເພາະລາວຮູ້ແນ່ນອນວ່າ ຄຸນນະພາບເປັນສິ່ງໜຶ່ງຈະເຮັດໃຫ້ລູກຄ້າກັບມາຊື້ອີກຄັ້ງ. ແລະ ວິທີການນີ້, ການສ້າງນະວັດຕະກຳ ກາຍເປັນສິ່ງທີ່ເກີດຂຶ້ນກັບເຕີ, ຈັນມິລາ, ນ້ອຍ ແລະ ເຢີມົວ ເຊັ່ນດຽວກັນ. ງ່າຍ, ຕໍ່ເນື່ອງ, ສ້າງກຳໄລ. ຍ້ອນວ່ານະວັດຕະກຳທາງກົນລະຍຸດ ແທ້ໆແລ້ວແມ່ນການຮູ້ລູກຄ້າເປົ້າໝາຍຂອງເຈົ້າແມ່ນໃຜ ແລະ ມັນເລີ່ມຕົ້ນຈາກການໃຫ້ຂໍ້ສະເໜີທີ່ບໍ່ສາມາດຕ້ານທານໄດ້, ເຮັດໃຫ້ພວກເຂົາຕ້ອງມາເຮັດທຸລະກິດກັບເຈົ້າ. ດັ່ງນັ້ນ, ເຈົ້າສາມາດຊອກຫາແນວຄວາມຄິດດ້ານນະວັດຕະກຳໄດ້ຈາກບ່ອນໃດອີກ? ແລ້ວເຮົາຈະມາເບິ່ງນຳກັນໃນວິດີໂອຕໍ່ໄປ.